ປາດໂທ້ ພີ່ນ້ອງນີ້ເນາະ ບ່າວຊີກໍມາພໍ້ເຫັດບົດພີ່ນ້ອງນີ້. ໂອ້ຍ ກຳລັງອັນນີ້ເນາະ ກຳລັງເກີດໃໝ່ໆນີ້ ຄວາມງາມນີ້ພີ່ນ້ອງເອີຍນີ້. ໂອ້ ຈະໄດ້ລຸງຕູ້ເມື່ອຍບໍ່? ເມື່ອຍ ເມື່ອຍ. ໃສ່ໄດ້ສ່ຳໃດລະ? ໂອ້ຍ ມີແຕ່ໃບຫວ່ານຕະມຸບກັບອັນນີ້ ເຫັດເຜາະເນາະ ເຫັດເຜາະ ອັນນີ້ເຫັດເຜາະໜັງພີ່ນ້ອງນີ້. ໂອ້ຍ ພີ່ນ້ອງເອີຍ ນີ້ເຫັດເຜາະພີ່ນ້ອງ ພໍ້ເຫັດເຜາະເລີຍພີ່ນ້ອງເນາະ ມີຄວາມລາຍນີ້. ໂອ້ຍ ນີ້ ນີ້ ບ່າວຊີກໍພໍ້ແລ້ວ ເຫັດເຜາະນີ້ພີ່ນ້ອງນີ້ ເຫັດເຜາະໜັງ. ໂອ້ຍເນາະ ສີ່ຫ້າໜ່ວຍນີ້ ນີ້ພີ່ນ້ອງ ໂຄດຫຼາຍເລີຍນີ້ ເຫັດເຜາະໜັງພີ່ນ້ອງນີ້. ໂອ້ຍ ເອົາໂລກະຕາຫັ້ນມາ ນີ້ມາເອົາເຫັດເຜາະໜັງນີ້ ໃບອັນນີ້ກ່ອນ ຫວ່ານຕະມຸບນີ້ແຫຼະ. ເອົາສ່ຳພໍໄດ້ກິນພໍແລ້ວນີ້. ໄປພີ່ນ້ອງ ລຸຍ ຂຶ້ນປ່າຫາໜໍ່ໄມ້ ຫາເຫັດ ຫາເຜາະ ເຫັດ ຫາທັງພີ່ນ້ອງເອີຍ ບຶດ. ໄປພີ່ນ້ອງເນາະ ກະຊິໄດ້ອອກເດີນທາງເນາະ ໄດ້ຂຶ້ນພູເຂົ້າປ່າພີ່ນ້ອງ ເລາະໄປຫາເຫັດ ເພາະວ່າອັນນີ້ອ້າຍບ່າວຕິວເພິ່ນກະຄາເນາະ ມື້ນີ້ເລີຍບໍ່ໄດ້ໄປນຳ. ເຮົາມື້ຄືນກະໄດ້ແຊັດຫານັດຈັນແຫຼະເນາະ ແຕ່ວ່າມື້ເຊົ້ານີ້ລາວກະຕອບມາ ບ່າວຊີກະບໍ່ໄດ້ອ່ານບໍ່ໄດ້ເບິ່ງເນາະ. ເພິ່ນວ່າຄາວຽກມື້ນີ້ນີ້ ໄປຈັບງົວ. ແມ່ນ. ໂອ້ ໝາກມ່ວງນີ້ໂຄດຫຼາຍເລີຍ. ໄປເດ້. ໂອ້ ເນົ່າ ເຂົາຢູ່ເນົ່າ. ໄປບໍ່ຮູ້ຈັກ ຕ້ອງຫາຍ ຕ້ອງເລື່ອຍ ເບິ່ງ ຕ້ອງເລື່ອຍອັນນີ້ ບຶງທານ ເຮົາໄປເຊັດ ໄປເຊັດ ງາບໍ່ ເພາະໜັງ ເອີ ຕົວເອັນບອລເອີ້ນວ່າ ລອງໄປຢູ່ພຸ້ນບໍ່ລຸງຕຸ? ໄດ້ນະ. ລອງຂຶ້ນເທື່ອນີ້ກ່ອນເນາະ. ແມ່ນ ຫັກເຂົ້າຫາຫຼາຍແລ້ວ. ໄປຂຶ້ນພູລະ. ມື້ໜ້າເນາະ ຊິໄດ້ໄປຢູ່ພຸ້ນນະ. ເອີ ກະຍຶກນະກ່ອນນະ ເນົ່າຈຸ ເຕກະຍຶກເອີ້ນບໍ່ລຽງຈ້າ. ໄປ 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 ໄປ. ອະ ລົດ ໄປ ໄປ. ເອີ ບັນປະງວດ ມັນແຄ່ປະງວດ ປະບາດ ເດັກນ້ອຍເຂົາຫິວເຂົ້າ ເຮັດໃຫ້ເຂົາບໍ່ໄດ້ຖືມານຳຊ້ຳ. ດຸມນີ້ ເອີ ມືຕອນເປັນ. ໄປ ໄປ ໄປ. ໄປພີ່ນ້ອງ ລຸຍ ຂຶ້ນປ່າຫາໜໍ່ໄມ້ ຫາເຫັດ ຫາເຜາະ ເຫັດ ຫາທັງພີ່ນ້ອງເອີຍ ບຶດ ຄັນສັງເອົາອັນນັ້ນ ໝາຍເຫຼືອ. ໂອ້ ທາງອັນນີ້ເນາະ ລຸງຕູ້ເພິ່ນພາ ຫາຫຍັງກະ ເຫັນຫຍັງກະເອົາໃຫ້ເບິດ ບໍ່ໃຫ້ເຫຼືອ ເພິ່ນວ່າເນາະ. ແມ່ນ. ໂອ້ ຕາຍ. ລຸງຕິວເນາະ ອ້າຍບ່າວຕິວເພິ່ນບໍ່ໄດ້ມານຳເອີຍ ເພິ່ນແດ່ ອັນນີ້ຈື່ບ່ອນເຫັດເຜາະເກີດບັກຫຼາຍໆເນາະ ແຕ່ວ່າບ່າວຊິກກໍເຄີຍມາ ແຕ່ວ່າບໍ່ຄ່ອຍຈື່ ເພາະວ່າ ກົກໄມ້ຮັງມັນຫຼາຍ ກົກເລີຍບໍ່ຈື່ບ່ອນອັນນີ້ ເຫັດເຜາະເກີດຫຼາຍໆ ບ່ອນມັນມີຫຼາຍເນາະ. ໂອ້ ສວນມັນເຂົາເຈົ້າຄົນງາມຂະໜາດນີ້ ປ້າ ຄັກໆ ພຸ້ນແຫຼະ ກໍຊິໄດ້ຂຶ້ນຄອຍພຸ້ນແຫຼະ ຂຶ້ນພູອີກ. ໄປ ໄປ ໄປ. ມາກັບຫຼານຊາຍຄືເກົ່ານີ້ ໂສ້ງຂາສັ້ນກໍບໍ່ໄດ້ ອັນນີ້ນຸ່ງເຈົ້ານີ້ ຄືບໍ່ໃສ່. ນີ້ລຸງຕູ້ ລຸງຕູ້ ໄປທາງນີ້ອີກເນາະ ນີ້ ນີ້. ເຂົາເຈົ້າປູກມັນພີ່ນ້ອງເນາະ ເດ້. ລອງ ໄດ້ເຫັນແລ້ວເນາະ ກົກໄມ້ຮັງ. ໂອ້ ມາຊົມບັນຍາກາດອີກພີ່ນ້ອງເອີຍເນາະ ທັງພູຜາທຳມະຊາດ ບັນຍາກາດກະດີເລີຍ. ຄິດວ່າລູກຕີມານຳເດ້ ເພິ່ນນະຈັກບ່ອນຫາເຫັດ ເພາະວ່າເພິ່ນກະຢູ່ນີ້ເນາະ. ນີ້ເດ້ ພາບເບື້ອງໜ້າກະເປັນອັນນີ້ ສວນມັນອ້າຍບ່າວຕິວ ນີ້ ຮອດພີ້ເລີຍ. ປີກາຍກະບ່າວຊີກະມານີ້ເນາະ ມາຫາເຫັດເຜາະ ແລ້ວພໍດີພໍ່ລາວປູກມັນຢູ່ນີ້. ກົກໄມ້ຮັງ ຊິໄດ້ອັນນີ້ ຂຶ້ນເບິ່ງກົກອັນນີ້ກ່ອນ ມັນຊິມີຫຼືບໍ່ເນາະ. ຫາເຫັດເຜາະນັງພີ່ນ້ອງ ເຫັດເຜາະນັງ ເພາະວ່າກິນມັນແຊບ ບໍ່ຄືເຫັດເຜາະຊາຍເນາະ ກິນບໍ່ຄ່ອຍແຊບປານໃດ. ເຫັດເຜາະນັງນີ້ກະກິນແຊບອີ່ຫຼີພີ່ນ້ອງ. ຈັ່ງຊີ້ແຫຼະພີ່ນ້ອງ ບ່າວຊີເນາະ ກະມັກການທຳມາຫາຢູ່ຫາກິນນີ້ແຫຼະ ຕາມລ້ຽງອາຊີບເຮົາເອງ ແລ້ວກະໄດ້ຖ່າຍຊົມພາບບັນຍາກາດຢູ່ບ້ານນອກບ້ານນາ ຢູ່ປ່າຢູ່ດົງ ຄັກເນາະ. ສູງຄັກແທ້. ໂອ້ຍ ລຸງຕູ້ເພິ່ນພາຂຶ້ນອັນນີ້ ໜ້າຜາອີກ. ແລ່ນນີ້ ແລ່ນອີກ. ໂອ້ຍ ໂອ້ ໂຄດສູງເລີຍ. ມີບໍ່ເຫັດເຜາະຫັ້ນ? ຄອຍເບິ່ງເດີ. ທ່ານເຫັນບໍ່? ຂ້ອຍຢ້ານເຂົາເຈົ້າເກັບແລ້ວແຖວມໍ່ໆນີ້ນະ ເນາະ. ເຫັດອັນນີ້ເຫັດເຜາະນັງນີ້ ບໍ່ຄືເຫັດເຜາະນີ້ເດີ ບໍ່ຄືເຫັດເຜາະຊາຍເດ້. ເຫັດເຜາະຊາຍນີ້ມັນຫຼາຍ ມັນເປັນອັນນີ້ ມັນຢູ່ເປັນໝູ່ເປັນໝູ່ນະ. ເຫັດເຜາະຊາຍນີ້ບາງອັນນີ້ເຫັນແຕ່ໜ່ວຍໜຶ່ງກັບເທື່ອໜຶ່ງເຫັນ. ໂອ້ ເຫັດເຜາະນັງ ລືມໆ ພີ່ນ້ອງເອີຍ. ໂອ້ ຊິໄດ້ຫາເຫັດເຜາະກ່ອນ ບໍ່ຮູ້ວ່າຊິມີຫຼືບໍ່ໝ່ອງນີ້ນີ້. ໂອ້ ມັນຮົກຫຼາຍໆ ມີແຕ່ໃບໄມ້ນີ້. ຄືຊິບໍ່ມີດອກແຖວນີ້ນີ້. ບໍ່ເອົາ ບໍ່ເອົາເຫັດເຜາະຊາຍເດີ ບໍ່ເອົານະ. ເອົາ ແຕງກະຕາກວ່າ ກິນບໍ່ແຊບດອກ. ແຕງກະຕາກວ່າ ຂ້ອຍຊິເອົາເຫັດເຜາະນັງຂ້ອຍ ກິນແຊບໆ. ໃສ່ເຫັດເຜາະຊາຍນີ້ ເອົາເຮັດສັງເຫັດເຜາະຊາຍ? ເອົາໂລດ ໃສ່ກະຕາກວ່າ. ເອີ ໃສ່ກະຕາລຸງຕູ້ຫັ້ນ. ເຫັດເຜາະນັງມີ ຊ່າງຊິບໍ່ມີ. ບໍ່ມີເລີຍເທົ່ານີ້ນີ້ ຂ້ອຍຢ້ານເຂົາເຈົ້າຫາແລ້ວເນາະ. ດີເປັນປະກັນ. ເອົາ ນີ້ເນາະ ເຫັດເຜາະນັງພີ່ນ້ອງນີ້ ນີ້ ໂອ້ ມັນເຜາະແລ້ວນະເນາະ ນີ້. ພີ່ນ້ອງ ເຫັດເພາະໜັງພີ່ນ້ອງເນາະ. ເຫັນແລ້ວບໍ່? ໂອ້ ຫາຍາກເດີ ມັນບໍ່ຄ່ອຍມີເນາະ ມັນມີບໍ່ຫຼາຍນະ. ນີ້ ໂອ້ ເກືອບບໍ່ເຫັນເລີຍ. ໂອ້ຍ ພາບທຳມະຊາດຄັກຫຼາຍພີ່ນ້ອງນີ້. ມາຊົມບັນຍາກາດຢູ່ທຳມະຊາດເນາະ. ນີ້ມາເບິ່ງອັນນີ້ ກົກໄມ້ຮັກອັນນີ້ເນາະ ບໍ່ຮູ້ວ່າມັນຊິມີເຫັດເພາະຫຼືບໍ່ພີ່ນ້ອງ. ລຸງຕູ້ ຈະນຳເດ້. ໂອ້ຍ ເຫຼືອແຕ່ອັນນີ້ ບ່າວຊີກັບຫຼານເນາະ ເພາະວ່າລຸງຕູ້ກໍໄດ້ໄປຫາບ່ອນໃໝ່. ມີຢູ່ນີ້ ເພາະນີ້ ເພາະຊາຍພີ່ນ້ອງ ເພາະຊາຍເນາະ. ເຫັດເພາະໜັງນີ້ກໍມີບໍ່ຫຼາຍເນາະ ຫາຍາກຢູ່. ບ່າວຊີນະມັກກິນເຫັດເພາະໜັງເນາະ ເພາະວ່າມັນແຊບພີ່ນ້ອງ ບໍ່ຄືເຫັດເພາະຊາຍ. ເຫັດເພາະຊາຍນີ້ບໍ່ປານໃດມັກກິນ. ນີ້ມີແຕ່ເຫັດເພາະຊາຍລະນີ້ ນີ້. ໂອ້ ບໍ່ມີກົກນີ້ເນາະ ເຫັດເພາະໜັງນີ້ບໍ່ມີລະ. ເຫັນຢູ່ ເຫັນແຕ່ເຫັດເພາະຊາຍ. ໄປ ໄປຫຼານ ໄປຫາບ່ອນໃໝ່ ໄປ ໄປ. ເຂົາເຈົ້າກໍນີ້ເນາະ ນີ້ມີຢູ່ ເຂົາເອົາແລ້ວ ເຫັດເພາະຊາຍນັ້ນລະເຂົາເອົາເນາະ ນີ້ເດ້ ມີຄືກັນຄົນຫາແທ້ນີ້. ໄປ ໄປຫຼານ ນີ້ໆ ຂຶ້ນໄປເບິ່ງກົກອັນນີ້ນີ້ ບ່ອນນີ້ອີກ. ໂອ້ຍ ບໍ່ຮູ້ຄືກັນເນາະວ່າມັນຊິມີຫຼືບໍ່ ເຫັດຢູ່ນີ້ ຢູ່ຫ້ວຍຊາຍນີ້ ບໍ່ຄືຢູ່ນີ້ກະທາເນາະ ກະທາໜຶ່ງ ກະທາສອງ ເຫັດເພາະໂຄດຫຼາຍເລີຍ ເຫັດຊາຍນີ້ບໍ່ໃຫ້ເວົ້າ. ກົກແມ່ຍ່າງພີ່ນ້ອງນີ້ ເຫັດເພາະຊາຍບໍ່ນະ? ໃຊ່ ເພາະໜັງ ແມ່ນບໍ່ເບິ່ງ ເພາະຊາຍ ແມ່ນ ເຫັດເພາະໜັງມັນຕ່າງ ບໍ່ມີເລີຍແຖວນີ້ນີ້. ໄປ ໄປ ໄປຫາບ່ອນໃໝ່ອີກ. ນີ້ ຂຶ້ນເບິ່ງກົກອັນນີ້ກ່ອນ ກົກໝ່ອງນີ້ນີ້. ໂອ້ຍ ມີແຕ່ເຫັດເພາະຊາຍພີ່ນ້ອງເອີຍ. ນີ້ເບິ່ງເອົາພີ່ນ້ອງ ເຫັດເພາະພີ່ນ້ອງ ແຕ່ເຫັດເພາະຊາຍເນາະ ຄົນມາຫຼາຍນີ້. ແມ່ນວ່າເຫັດເພາະຊາຍ ເຫັດເພາະໜັງບໍ່? ເພາະຊາຍ. ໂອ້ ຫຼາຍ ໂຄດຫຼາຍເລີຍນີ້. ຕອນນີ້ກໍມາຮອດອັນນີ້ເນາະ ຈຸດບ່ອນອັນນີ້ມີໃບຫວ່ານຕະໝູບພີ່ນ້ອງນີ້ ກໍຊິໄດ້ເກັບເນາະ ພໍໄດ້ອັນນີ້ພັນໜໍ່ໄມ້ ຊິເຮັດແກງໜໍ່ໄມ້ຕອນແລງນີ້. ນີ້ເບິ່ງເອົາພີ່ນ້ອງ ຄົນມັນຫຼາຍນີ້ ໃບຫວ່ານຕະໝູບພີ່ນ້ອງເອີຍ. ທີມງານເຮົາມາກໍຍັງບໍ່ທັນເພາະນີ້ ເຫັດປວກເນາະ. ນີ້ກໍຊິໄດ້ເກັບໃບອັນນີ້ກ່ອນ ຫວ່ານຕະໝູບນີ້ແຫຼະ. ຫຼາຍບໍ່ທາງນັ້ນລຸງຕຸ? ຫຼາຍໆໆ ຫຼາຍບໍ່? ບໍ່ຫຼາຍ. ເກັບ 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 ເດ້ ເກັບເອົາເນາະ. ນີ້ພີ່ນ້ອງເອີຍ ໂອ້ຍ ນີ້ ໂອ້ຍ ເອົາ ຫຼາຍບໍ່? ໃສ່ ຫຼາຍ ຫຼາຍບໍ່? ໂອ້ຍເນາະ ປາດໂທ້ ພໍແລ້ວ ພໍແລ້ວໂລ ເກັບ ເກັບໃສ່ກະຕ່ານີ້. ເອົາບໍ່ຫຼາຍກິນບໍ່ແຊບເນາະລຸງຕູ້ເນາະ ເອົາຫຼາຍນີ້ກິນບໍ່ແຊບ ເອົາສ່ຳພໍໄດ້ກິນພໍແລ້ວນີ້. ໃບຫວ່ານຕະມຸບພີ່ນ້ອງ. ເຮັດຫຍັງກໍເອົາ ເຮັດເຫັດກໍເອົາ. ໂອ້ ໂຄດຫຼາຍເລີຍ. ເຮີ້ຍ ມັນດຶງໄດ້ເລີຍ. ໄປ ໄປ ໄປຕໍ່. ມັນເປັນຢູ່ກັບແມ່ ເປັນ ໄປ ໄປຕໍ່ອີກ. ໂອ້ ເກີບເພິ່ນມັນມື່ນຂະໜາດເດີ. ໄປພີ່ນ້ອງ. ໂອ້ ໂອ້ຍ ພີ່ນ້ອງເອີຍ ເຫັດເຜາະພີ່ນ້ອງ ພໍ້ເຫັດເຜາະແລ້ວພີ່ນ້ອງເນາະ. ນີ້ຄົມມັນຫຼາຍນີ້ ໂອ້ຍ ນີ້ ເຫັດເຜາະຊາຍເດີພີ່ນ້ອງເອີຍ ເຫັດເຜາະຊາຍພີ່ນ້ອງ. ເອົາແຕ່ໂຕໜ່ວຍໃຫຍ່ໆ ເຫັດເຜາະຊາຍນີ້ບໍ່ໃຫ້ເວົ້າເນາະ ຄວາມມັນຫຼາຍ. ນີ້ ບ່າວສີກໍພໍ້ແລ້ວ ເຫັດເຜາະນີ້ພີ່ນ້ອງ ນີ້ ເຫັດເຜາະໜັງ ນີ້ ອຸ້ຍເນາະ ສີ່ຫ້າໜ່ວຍນີ້ ນີ້ພີ່ນ້ອງ ໂຄດຫຼາຍເລີຍນີ້ ເຫັດເຜາະໜັງພີ່ນ້ອງນີ້ ອຸ້ຍ ເອົາໂລກະຕ່າຫັ້ນມາ ນີ້ມາເອົາເຫັດເຜາະໜັງນີ້ ເອີຍ ກະຕ່າຫັ້ນມາ ເກັບ ມາຢືນ ຊິເອົາບ່ອນດຽວພຸ້ນ ໂອ້ ຕັ້ງບໍ່ເລືອກ ນີ້ເດ້ ຄົນໃດທຳນີ້ ເຄັ່ງໆ ແນວນີ້ແມ່ນແລ້ວ ເຫັດເຜາະໜັງແລ້ວນີ້. ມາກະຕ່າຫັ້ນ ກະຕ່າ ໂລ ກະຕ່າ ກະຕ່າ ເຮ ເຮ ທ່ອນັ້ນ ເຫັນ ເຫັນບໍ່ ໂລ? ຄົນມັນຫຼາຍບໍ່? ອຸ້ຍ ເຫັດເຜາະໜັງພີ່ນ້ອງເອີຍ ນີ້ ເຫັດເຜາະໜັງຢູ່ນີ້ ປາດໂທ້ ພີ່ນ້ອງນີ້ເນາະ ບ່າວສີກໍມາພໍ້ເຫັດບົດພີ່ນ້ອງນີ້ ໂອ້ຍ ກຳລັງອັນນີ້ເນາະ ກຳລັງເກີດໃໝ່ໆນີ້ ຄວາມງາມນີ້ພີ່ນ້ອງເອີຍ ນີ້ ໂອ້ ເຫັດບົດພີ່ນ້ອງນີ້ ມັນເກີດໃນບ່ອນຕໍໄມ້ເນາະ ນີ້ ພຸ້ນນະ ໂອ້ຍ ໂຄດຫຼາຍເລີຍ ນີ້ ນີ້ພີ່ນ້ອງເອີຍ ວູ້ຍ ລຸງຕູ້ເອີ້ນເລື້ອຍໆເນາະ ນະພີ່ນ້ອງເນາະ ເກັບເຫັດບົດນຳກັນພີ່ນ້ອງນີ້ ອື້ຫື ນີ້ກຳລັງງາມໆເລີຍນີ້ ຄົມຫຼາຍເນາະພີ່ນ້ອງເນາະ. ມື້ນີ້ກໍມາອັນນີ້ ຫາເຫັດເຜາະແດ່ ຫາເຫັດອັນນີ້ແຫຼະ ເຫັດບົດແດ່ເນາະ ຫາກິນຕາມປ່າຕາມດົງນີ້ແຫຼະພີ່ນ້ອງນີ້. ນີ້ ຍາມລະດູຝົນນີ້ ທາງບ້ານເຮົານີ້ກະພໍຫາກິນງ່າຍຢູ່ພີ່ນ້ອງ. ອຸ້ຍ ຫຼາຍຄັກເນາະ ນີ້ ໂອ້ ຄົມມັນງາມຢູ່. ໂອ້ໂຫ. ອັນນີ້ມັນແກ່ເນາະ. ນີ້ ໂຕນີ້ນີ້ມັນແກ່ແລ້ວນີ້ ມັນເນົ່າແລ້ວ. ໂອ້ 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 ນີ້ ໂຄດຫຼາຍເລີຍນີ້. ເບິດແລ້ວເນາະ ເບິດແລ້ວນີ້. ໂອ້ ຫຼາຍໆ ພີ່ນ້ອງນີ້. ປາດໂທ້ ກຳລັງອັນນີ້ເນາະ ກຳລັງອ່ອນໆ ນີ້ ເກີດມາໃໝ່ໆ ນີ້. ຈະໄດ້ລົງຕູ້ເມື່ອຍບໍ່? ເມື່ອຍ ເມື່ອຍ. ໃສ່ໄດ້ສ່ຳໃດລະ? ໂອ້ຍ ມີແຕ່ໃບຍານາງ. ໂອ້ ບໍ່ແມ່ນ ໃບອີ່ຫຍັງ ລືມແລ້ວ. ນີ້ ມີແຕ່ໃບຫວ່ານຕະມຸບກັບອັນນີ້ ເຫັດເຜາະເນາະ ເຫັດເຜາະ ອັນນີ້ ເຫັດເຜາະໜັງພີ່ນ້ອງນີ້. ໄດ້ສ່ຳນີ້ກໍຊິໄດ້ກັບແລ້ວເນາະນີ້. ໂອ້ຍ ເມື່ອຍໆ. ອັນນີ້ເຫັດລຸງຕຸນີ້ ນີ້ ນີ້ເດ້. ໂອ້ຍ ໄດ້ຢູ່ສອງສາມປ່ອງນີ້. ອັນນີ້ໄດ້ຢູ່ສາມປ່ອງນີ້. ໄປເນາະ ໄປ ກໍຊິໄດ້ອອກເດີນທາງເມືອພີ່ນ້ອງເອີຍເນາະ. ຫາແຖວນີ້ແຖວຫ້ວຍຊາຍບໍ່ຄ່ອຍມີເນາະ ເຂົາເຈົ້າຫາແລ້ວເນາະ. ໂອ້ຍ ຫວັງຢ້ານຫິວນ້ຳຫັ້ນ ມາພໍ້ນ້ຳອັນນີ້ ບ່ອນນີ້ນີ້ ຫວັງນ້ອຍໆ ນີ້. ອັນນີ້ ໂອ້ຍ ດຽວກຳລັງ ປາລາມ ເລາະ ເອົາ ຕາຍ ຕາຍ ຕາຍນີ້ ຕາຍ ຕາຍ. ແນ່ໆໆ. ໂອ້ຍ ເມື່ອຍແລ້ວພີ່ນ້ອງ ກໍຊິໄດ້ອອກເດີນທາງ ກໍຊິໄດ້ເມືອເນາະ. ໄປທາງນີ້ເນາະລຸງຕູ້ເນາະ ຂຶ້ນເທິງເລີຍ. ໄປໆ ຈະເຮັດແນວນີ້. ເອົາ ເປັນລື່ນລີເດ້ ປຽກ. ເອົາ ນັ້ນນະ ແຕ່ນັ້ນນະ ຊ່າງອາຍຸລົງນະ. ຂຶ້ນທາງນີ້ກໍຂຶ້ນ ຮອດຕິເນາະ ຕຸກຕຸກລົງ. ໄປພີ່ນ້ອງເນາະ ກະຊິໄດ້ກັບແລ້ວພີ່ນ້ອງເອີຍ ເພາະວ່າຫາເຫັດເຜາະຈົນທົ່ວຈົນເມື່ອຍບໍ່ເຜາະເນາະ ມີບໍ່ຫຼາຍພີ່ນ້ອງເອີຍເນາະ ກະຊິໄດ້ອອກເດີນທາງເມືອແລ້ວພີ່ນ້ອງ. ໄປ ນີ້ ປຶບ ປຶບ ໂອ້ຍ ໂອ້ຍ ໂຄດເມື່ອຍລະ. ຫາເຜາະແຖວນີ້ບໍ່ຄ່ອຍມີເນາະ ມີຢູ່ ມີບໍ່ຫຼາຍເນາະ. ໜຶ່ງມາກະເຂົາເຈົ້າໄປຫາແລ້ວ ມີຄົນໄປຫາແລ້ວ. ບໍ່ຄືແຖວອັນນີ້ຫ້ວຍກະທາເນາະ ແຖວນັ້ນຫັ້ນ ພູແຖວນັ້ນ ເພາະວ່າອັນນັ້ນບໍ່ມີຄົນຫາແດ່ແຖວນັ້ນ. ເຫັດເຜາະຊາຍກໍມີຢູ່ຫຼາຍເທົ່ານັ້ນ. ອັນນີ້ມີຢູ່ເຫັດເຜາະຊາຍນີ້ ຄຸມມັນຫຼາຍນີ້. ບ່າວຊີບໍ່ເອົາ ບໍ່ມັກປານໃດເນາະ ກິນເຫັດເຜາະຊາຍ. ໂອ້ ໄປ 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 ຍ່າງຈົນເມື່ອຍ ເລາະຫາເຫັດເຜາະເທື່ອນີ້ ເຫັນບໍ່ຫຼາຍ ເຫັນແຕ່ບ່ອນດຽວ ຫວ່າງຢານີ້ແຫຼະ. ພໍດີເກັບບໍ່ທັນແລ້ວ ກະຊິໄດ້ອັນນີ້ ອອກໄປຫາແຖວບ່ອນໃໝ່ ຫຼາຍບ່ອນລະ ຫາບໍ່ມີ. ອັນນີ້ 9 ໂມງແລ້ວ ໄປ 6 ໂມງ ນີ້ 9 ໂມງແລ້ວ. ແມ່ນ ມາແຕ່ 6 ໂມງ ອັນນີ້ກໍ 9 ໂມງ 10 ໂມງແລ້ວບໍ່ຈັກ ອັນນີ້ບໍ່ໄດ້ເບິ່ງໂມງ. ໂອ້ຍ ພາບບັນຍາກາດຄັກພີ່ນ້ອງເນາະ ນີ້. ບ່າວຊີມາບໍ່ທັນປີນີ້ເນາະ ມາຫາແຖວນີ້ນີ້ ມີເຂົາເຈົ້າໄປຫາແລ້ວ. ພາບເບື້ອງໜ້າກໍຄືອັນນີ້ ເຂດບ້ານໂພມເນາະ ຢູ່ລຸ່ມກະອັນນີ້ ປັນເຂດຕິດກັບອັນນີ້ ເຂດບ້ານພູໄຊພີ່ນ້ອງເອີຍ. ໄປ ໄປ ເດີນທາງເມືອບ້ານພີ່ນ້ອງ. ໂອ້ ໄປບໍ່ທັນອັນນີ້ ບໍ່ທັນທົ່ວນະ ຍັງບັກໄກໆ ເຮົາໄປບ່ອນມໍ່ໆນີ້ນະ ພໍດີນ້ຳກິນເຮົາບໍ່ມີນີ້ ນ້ຳກິນເຮົາເບິດແລ້ວຈັ່ງໄດ້ກັບນີ້ ເພາະໜຶ່ງມາກະເຫັດເຜາະກະມີບໍ່ຫຼາຍນະ. ຄັກໆ ພີ່ນ້ອງເນາະ ພາບບັນຍາກາດດີຫຼາຍໆ.